ສຽງ ບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1. ບົດທີ 29 ທວນຄືນ. ຂໍ້ 1 ບົດເລື່ອງທີ່ນຳໃຊ້ເປັນຫຍັງ ແລະ ເພາະວ່າ? ບົດເລື່ອງ ແມງກະເບື້ອກິນຫຍັງ? ທ້າວວຽງ ແລະ ນ້ອງຊາຍໄປຫາຟືນ. ນ້ອງຊາຍເຫັນແມງກະເບື້ອໃຫຍ່ມາຕອມດອກໄມ້. ເບິ່ງແມງກະເບື້ອແມ້ ມັນຈະກິນດອກໄມ້ບໍ່? ບໍ່, ແມງກະເບື້ອບໍ່ກິນດອກໄມ້ ເພາະວ່າມັນບໍ່ມີປາກ. ເປັນຫຍັງມັນຈຶ່ງຕອມດອກໄມ້? ເພາະວ່າແມງກະເບື້ອມັນດູດນ້ຳຫວານ. ເບິ່ງທາງໃນດອກໄມ້ນີ້ແມ້ ມັນມີນ້ຳຫວານ. ແຕ່ອ້າຍວ່າແມງກະເບື້ອບໍ່ມີປາກ, ຄັນຊັ້ນມັນດື່ມນ້ຳແນວໃດ? ມາເບິ່ງໃກ້ໆນີ້ແມ້. ໂອ້ ນັ້ນແມ່ນຫຍັງ? ມັນແມ່ນງວງດູດນ້ຳ. ແມງກະເບື້ອໃຊ້ງວງດູດນ້ຳຫວານອອກ. ມັນຍາວຫຼາຍເນາະ, ນ້ອງບໍ່ເຄີຍເຫັນມາກ່ອນ. ມາເບິ່ງໃກ້ໆນີ້ແມ້. ໂອ້ ແມງກະເບື້ອພວມໃຊ້ງວງດູດນ້ຳຂຶ້ນ. ແມ່ນແລ້ວ. ອ້າຍຮູ້ກ່ຽວກັບແມງກະເບື້ອໄດ້ແນວໃດ? ອ້າຍຮູ້ ເພາະວ່າອ້າຍມັກເບິ່ງທຸກຢ່າງໃກ້ໆ.